ະບາຍດີທ່ານຜູ້ຊົມທີ່ເຄົາລົບ, ຂໍຕ້ອນຮັບບັນດາທ່ານເຂົ້າສູ່ລາຍການລາວສ້າງຊາດ. ທ່ານຜູ້ຊົມ, ມາພົບກັນໃນອາທິດນີ້, ທາງລາຍການຈະນຳສະເໜີຜົນງານການເຄື່ອນໄຫວວຽກງານຕ່າງໆຂອງແນວລາວສ້າງຊາດ ມາໃຫ້ບັນດາທ່ານໄດ້ຕິດຕາມຮັບຊົມໃນອາທິດນີ້. ເຊິ່ງໄລຍະທີໜຶ່ງນັ້ນ ຈະໃຫ້ບັນດາທ່ານໄດ້ຕິດຕາມຮັບຊົມ ກອງປະຊຸມໃຫຍ່ໜ່ວຍພັກຫ້ອງການສູນກາງແນວລາວສ້າງຊາດຄັ້ງທີ 9, ພິທີເຊັນບົດບັນທຶກຄວາມເຂົ້າໃຈ MOU ລະຫວ່າງສູນຄົ້ນຄວ້າ ແລະ ຝຶກອົບຮົມສູນກາງແນວລາວສ້າງຊາດ ກັບບໍລິສັດ CGN Energy Technology ລາວຈຳກັດ ແລະ ໄລຍະທີສອງ ຈະໃຫ້ບັນດາທ່ານໄປຕິດຕາມຮັບຊົມ ກອງປະຊຸມໃຫຍ່ໜ່ວຍພັກກົມຈັດຕັ້ງພະນັກງານສູນກາງແນວລາວສ້າງຊາດຄັ້ງທີ 4, ພິທີປາຖະກະຖາວັນຊາດ ສາທາລະນະລັດສັງຄົມນິຍົມຫວຽດນາມຄົບຮອບ 80 ປີ. ເຊິ່ງເນື້ອໃນມີຄືແນວໃດ, ເອົາເປັນວ່າເຮົາໄປຕິດຕາມຮັບຊົມພ້ອມໆກັນ. ໃນອາທິດຜ່ານມານີ້, ກອງປະຊຸມໃຫຍ່ໜ່ວຍພັກຫ້ອງການສູນກາງແນວລາວສ້າງຊາດຄັ້ງທີ 9 ໄດ້ເປີດຂຶ້ນພາຍໃຕ້ການເປັນປະທານຂອງສະຫາຍປະລິນຍາເອກ ດາວຽງສັກ ວ່າງວິຈິດ, ກຳມະການຄະນະພັກ, ເລຂາໜ່ວຍພັກຫ້ອງການ, ເປັນກຽດເຂົ້າຮ່ວມຂອງສະຫາຍປະລິນຍາເອກ ສິນລະວົງ ຄຸດໄພທູນ, ກຳມະການກົມການເມືອງສູນກາງພັກ, ປະທານສູນກາງແນວລາວສ້າງຊາດ, ສະຫາຍ ດຣ. ນາງ ອິນລະວັນ ແກ້ວບຸນພັນ, ກຳມະການສູນກາງພັກ, ຮອງປະທານຜູ້ປະຈຳການສູນກາງແນວລາວສ້າງຊາດ, ມີບັນດາສະຫາຍເລຂາໜ່ວຍພັກບັນດາກົມອ້ອມຂ້າງ, ບັນດາສະຫາຍສະມາຊິກພັກຫ້ອງການ, ພະນັກງານປະຕິວັດອາວຸໂສບຳນານ, ຄູ່ຮ່ວມງານ ແລະ ຄະນະທີ່ປຶກສາວຽກງານເສດຖະກິດສູນກາງແນວລາວສ້າງຊາດ ເຂົ້າຮ່ວມທັງໝົດຈຳນວນ 47 ສະຫາຍ ທີ່ຫ້ອງປະຊຸມໃຫຍ່ຊັ້ນ 2 ສູນກາງແນວລາວສ້າງຊາດ. ກອງປະຊຸມໄດ້ດຳເນີນພາຍໃຕ້ຫົວຂໍ້ ຍົກສູງຄວາມສາມາດນຳພາຂອງຄະນະໜ່ວຍພັກ, ປະຕິບັດສາມພາລະບົດບາດຂອງຫ້ອງການໃຫ້ທັນສະໄໝ ແລະ ວ່ອງໄວ, ສູ້ຊົນສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ສຸມໃສ່ຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຂອງອົງຄະນະພັກສູນກາງແນວລາວສ້າງຊາດຄັ້ງທີ 6 ໃຫ້ປາກົດຜົນເປັນຈິງ. ໃນນີ້, ຜູ້ເຂົ້າຮ່ວມໄດ້ຮັບຟັງການຜ່ານລາຍງານການເມືອງປະກອບດ້ວຍສອງພາກ ຄື ຕີລາຄາຜົນການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 8 ເຊິ່ງໄດ້ຍົກໃຫ້ເຫັນຈຸດດີ, ຈຸດອ່ອນ, ຂໍ້ຄົງຄ້າງ ພ້ອມທັງບົດຮຽນທີ່ຖອດຖອນໄດ້ໃນໄລຍະຜ່ານມາ ແລະ ທິດທາງໜ້າທີ່ໄລຍະ 2025 ຫາ 2030 ໂດຍມີທິດທາງໜ້າທີ່ລວມ, ຄາດໝາຍສູ້ຊົນ ແລະ ວຽກງານຈຸດສຸມໃນແຕ່ລະດ້ານ. ພ້ອມນີ້, ຄະນະໜ່ວຍພັກໄດ້ຜ່ານບົດສຳຫຼວດການນຳພາລວມຂອງຄະນະໜ່ວຍພັກສະໄໝທີ 8 ພ້ອມທັງກ່າວລາໜ້າທີ່. ໂອກາດນີ້, ບັນດາສະຫາຍຜູ້ແທນສົມບູນໄດ້ໃຊ້ສິດປະຊາທິປະໄຕປ່ອນບັດເລືອກຕັ້ງເອົາຄະນະໜ່ວຍພັກຊຸດໃໝ່. ກອງປະຊຸມຄັ້ງປະຖົມມະລຶກໄດ້ຮັບຮອງເອົາການເລືອກຕັ້ງຄະນະໜ່ວຍພັກຫ້ອງການສະໄໝທີ 9 ຈຳນວນຫ້າສະຫາຍ ຄື ສະຫາຍປະລິນຍາເອກ ດາວຽງສັກ ວ່າງວິຈິດ ເປັນເລຂາໜ່ວຍພັກ, ສະຫາຍ ດາວັນ ໂຊຕຸກີ ເປັນຮອງເລຂາໜ່ວຍພັກ, ສະຫາຍ ທິດສະຫວັນ ວົງພັກດີ ເປັນກຳມະການໜ່ວຍພັກ ທັງເປັນປະທານກວດກາ, ສະຫາຍ ແພງ ສີທໍ່ ແລະ ສະຫາຍ ໄຊຍະສິດ ແສງພະທິດ ເປັນກຳມະການໜ່ວຍພັກ. ໂອກາດນີ້, ສະຫາຍປະທານສູນກາງແນວລາວສ້າງຊາດເປັນກຽດໂອ້ລົມຕໍ່ກອງປະຊຸມ, ໂດຍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານ ກໍຄືຜົນສຳເລັດ ທີ່ໜ່ວຍພັກຍາດມາໄດ້ໃນໄລຍະຜ່ານມາ. ໃນນີ້ໄດ້ເນັ້ນກ່ຽວກັບທິດທາງແຜນການ ເຊິ່ງມີເນື້ອໃນວ່າ ໜ່ວຍພັກຫ້ອງການຕ້ອງໄດ້ກຳແໜ້ນສະພາບຈຸດພິເສດພື້ນຖານໃນການຈັດຕັ້ງປະຕິບັດຕາມສາມພາລະບົດບາດ ໃນການເປັນເສນາທິການ, ການປະສານງານ ແລະ ການບໍລິການຮັບໃຊ້ ໃຫ້ໄດ້ຮັບໝາກຜົນດີ, ເອົາໃຈໃສ່ໃນການເສີມສ້າງຄວາມເປັນເຈົ້າການໃຫ້ເປັນທັນສະໄໝດ້ານວຽກງານຫ້ອງການ, ພ້ອມທັງເອົາໃຈໃສ່ບຳລຸງສ້າງພະນັກງານໃຫ້ໄດ້ຮຸ່ນໜຸ່ມ, ຮຸ່ນກາງ ແລະ ຮຸ່ນອາວຸໂສ. ແລະ ຕໍ່ໄປຈະໃຫ້ບັນດາທ່ານໄປຕິດຕາມຮັບຊົມ ພິທີເຊັນບົດບັນທຶກຄວາມເຂົ້າໃຈ MOU ລະຫວ່າງສູນຄົ້ນຄວ້າ ແລະ ຝຶກອົບຮົມສູນກາງແນວລາວສ້າງຊາດ ກັບບໍລິສັດ CGN Energy Technology ລາວຈຳກັດ. ໃນອາທິດຜ່ານມານີ້ ທີ່ສູນກາງແນວລາວສ້າງຊາດ ໄດ້ຈັດພິທີເຊັນບົດບັນທຶກຄວາມເຂົ້າໃຈ MOU ລະຫວ່າງສູນຄົ້ນຄວ້າ ແລະ ຝຶກອົບຮົມສູນກາງແນວລາວສ້າງຊາດ ກັບບໍລິສັດ CGN Energy Technology ລາວຈຳກັດ ເປັນກຽດເຂົ້າຮ່ວມໂດຍທ່ານ ຄຳຜອຍ ວັນນະສານ ຮອງປະທານສູນກາງແນວລາວສ້າງຊາດ, ມີບັນດາທ່ານຫົວໜ້າ, ຮອງຫົວໜ້າຫ້ອງການ, ກົມ, ສູນຄົ້ນຄວ້າ ແລະ ຝຶກອົບຮົມສູນກາງແນວລາວສ້າງຊາດ, ມີທ່ານ ໂອຢາງຈື ຮອງຜູ້ອຳນວຍການໃຫຍ່ບໍລິສັດ Energy International Holding ຈຳກັດ, ທ່ານ ຈົງສຽນເຈຍ ປະທານບໍລິສັດ CGN Energy Technology ລາວ ຈຳກັດ, ຕະຫຼອດຮອດພະນັກງານທີ່ກ່ຽວຂ້ອງຂອງສອງຝ່າຍເຂົ້າຮ່ວມ. ພິທີເຊັນສັນຍາຄັ້ງນີ້ ໜຶ່ງ ເພື່ອເປັນການຜັນຂະຫຍາຍບົດບັນທຶກຄວາມເຂົ້າໃຈທີ່ລັດຖະບານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ບໍລິສັດ CGN Energy Technology ລາວ ຈຳກັດ ໄດ້ລົງນາມຮ່ວມກັນໃນໄລຍະຜ່ານມາ ແລະ ຜັນຂະຫຍາຍຜົນການພົບປະລະຫວ່າງທ່ານປະທານສູນກາງແນວລາວສ້າງຊາດ ແລະ ທ່ານປະທານບໍລິສັດ CGN Power Group ຈຳກັດ ຄັ້ງວັນທີ 29 ພຶດສະພາ 2025. ສອງ ເພື່ອຮ່ວມກັນຄົ້ນຄວ້າຢ່າງເປັນລະບົບກ່ຽວກັບການພັດທະນາພະລັງງານສະອາດໃນສາທາລະນະລັດປະຊາທິປະໄຕປະຊາຊົນລາວຢ່າງມີປະສິດທິຜົນ ເພື່ອຕອບສະໜອງພະລັງງານໄຟຟ້າທີ່ມີການຊົມໃຊ້ທີ່ເພີ່ມຂຶ້ນຈຳນວນຫຼາຍ ແລະ ຊ່ວຍຫຼຸດຜ່ອນພາວະການຂາດແຄນ ແລະ ການນຳເຂົ້າພະລັງງານຈາກຕ່າງປະເທດ. ພິທີຄັ້ງນີ້ ຝ່າຍສູນກາງແນວລາວສ້າງຊາດ ລົງນາມໂດຍທ່ານ ຄະນອງລິດ ສີສົມບູນ ຫົວໜ້າສູນຄົ້ນຄວ້າ ແລະ ຝຶກອົບຮົມສູນກາງແນວລາວສ້າງຊາດ ແລະ ຝ່າຍບໍລິສັດລົງນາມໂດຍທ່ານ ເຖິງຍົງ ອຳນວຍການບໍລິສັດ CGN Energy Technology ລາວ ຈຳກັດ. ໄລຍະເວລາໃນການຈັດຕັ້ງປະຕິບັດແມ່ນ 1 ປີ ຫຼັງຈາກທີ່ລົງນາມເປັນຕົ້ນໄປ. ທ່ານຜູ້ຊົມ, ເນື້ອໃນຈາກທາງລາຍການຂອງພວກເຮົາຍັງບໍ່ໝົດພຽງເທົ່ານີ້, ແຕ່ຕອນນີ້ເຮົາໄປພັກຜ່ອນກັນກ່ອນ ແລ້ວຈຶ່ງເຂົ້າມາພົບກັນຕໍ່. ອົງການແນວລາວສ້າງຊາດ ຍາມໃດກໍເສີມຂະຫຍາຍມູນເຊື້ອຄວາມສາມັກຄີທົ່ວປວງຊົນລາວບັນດາເຜົ່າ ເພື່ອເປັນກຳລັງແຮງສັງລວມເຂົ້າໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ທ່ານຜູ້ຊົມ, ມາພົບກັນໄລຍະນີ້ກໍເປັນໄລຍະທີສອງຂອງທາງລາຍການກັນແລ້ວ, ເຊິ່ງວ່າຈະໃຫ້ບັນດາທ່ານໄປຕິດຕາມຮັບຊົມ ກອງປະຊຸມໃຫຍ່ໜ່ວຍພັກກົມຈັດຕັ້ງພະນັກງານສູນກາງແນວລາວສ້າງຊາດຄັ້ງທີ 4. ໃນອາທິດຜ່ານມານີ້, ກອງປະຊຸມໃຫຍ່ໜ່ວຍພັກກົມຈັດຕັ້ງພະນັກງານສູນກາງແນວລາວສ້າງຊາດຄັ້ງທີ 4 ໄດ້ເປີດຂຶ້ນ ພາຍໃຕ້ການເປັນປະທານຂອງສະຫາຍ ສຸລິປັນຍາ ລະຊາສົມບັດ ກຳມະການຄະນະພັກ ເລຂາໜ່ວຍພັກກົມຈັດຕັ້ງພະນັກງານ, ເປັນກຽດເຂົ້າຮ່ວມຂອງສະຫາຍ ດຣ. ນາງ ອິນລະວັນ ແກ້ວບຸນພັນ ກຳມະການສູນກາງພັກ, ຮອງເລຂາຄະນະພັກ, ຮອງປະທານຜູ້ປະຈຳການສູນກາງແນວລາວສ້າງຊາດ, ມີບັນດາສະຫາຍເລຂາໜ່ວຍພັກບັນດາກົມອ້ອມຂ້າງ, ບັນດາສະຫາຍສະມາຊິກພັກກົມຈັດຕັ້ງພະນັກງານ, ພະນັກງານປະຕິວັດອາວຸໂສບຳນານສູນກາງແນວລາວສ້າງຊາດ ເຂົ້າຮ່ວມທີ່ຫ້ອງປະຊຸມໃຫຍ່ຊັ້ນ 2 ສູນກາງແນວລາວສ້າງຊາດ. ກອງປະຊຸມໄດ້ດຳເນີນພາຍໃຕ້ຄຳຂວັນ ຍົກສູງພາລະບົດບາດການນຳພາວຽກງານຈັດຕັ້ງພະນັກງານໃຫ້ມີຄວາມເຂັ້ມແຂງ, ຍຸຕິທຳ, ຫັນການຄຸ້ມຄອງ, ບຳລຸງສ້າງພະນັກງານເຂົ້າສູ່ລະບົບທັນສະໄໝ, ຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ສະມາຊິກພັກຄັ້ງທີ 6 ຂອງອົງຄະນະພັກສູນກາງແນວລາວສ້າງຊາດ ໃຫ້ປາກົດຜົນເປັນຈິງ. ໃນນີ້, ຜູ້ເຂົ້າຮ່ວມໄດ້ຮັບຟັງການຜ່ານລາຍງານການເມືອງປະກອບດ້ວຍສອງພາກຄື ຕີລາຄາຜົນການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 3 ເຊິ່ງໄດ້ຍົກໃຫ້ເຫັນຈຸດດີ, ຈຸດອ່ອນ, ຂໍ້ຄົງຄ້າງ, ພ້ອມທັງບົດຮຽນທີ່ຖອດຖອນໄດ້ໃນໄລຍະຜ່ານມາ ແລະ ທິດທາງແຜນການສູ້ຊົນໃນຕໍ່ໜ້າໄລຍະ 2025 ຫາ 2030 ໂດຍມີທິດທາງໜ້າທີ່ລວມຄາດໝາຍສູ້ຊົນ ແລະ ວຽກງານຈຸດສຸມໃນແຕ່ລະດ້ານ. ພ້ອມນີ້, ຄະນະໜ່ວຍພັກໄດ້ຜ່ານບົດສຳຫຼວດການນຳພາລວມຂອງຄະນະໜ່ວຍພັກສະໄໝທີ 3 ພ້ອມທັງກ່າວລາໜ້າທີ່. ໂອກາດນີ້, ບັນດາສະຫາຍຜູ້ແທນສົມບູນໄດ້ໃຊ້ສິດປະຊາທິປະໄຕປ່ອນບັດເລືອກຕັ້ງເອົາຄະນະໜ່ວຍພັກຊຸດໃໝ່. ກອງປະຊຸມຄັ້ງປະຖົມມະລຶກໄດ້ຮັບຮອງເອົາການເລືອກຕັ້ງຄະນະໜ່ວຍພັກກົມຈັດຕັ້ງພະນັກງານສະໄໝທີ 4 ຈຳນວນສາມສະຫາຍຄື ສະຫາຍ ສຸລິປັນຍາ ລະຊາສົມບັດ ເປັນເລຂາໜ່ວຍພັກ, ສະຫາຍ ເມັດຄຳ ແກ້ວບຸດດີ ເປັນຮອງເລຂາໜ່ວຍພັກທັງເປັນປະທານກວດກາ, ສະຫາຍ ດົວທໍ່ ເຊັງຟົງ ຍຸງນູ ເປັນກຳມະການໜ່ວຍພັກ. ໂອກາດນີ້, ສະຫາຍຮອງເລຂາຄະນະພັກ, ຮອງປະທານຜູ້ປະຈຳການສູນກາງແນວລາວສ້າງຊາດ ເປັນກຽດໂອ້ລົມຕໍ່ກອງປະຊຸມ ໂດຍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານ ກໍຄືຜົນສຳເລັດທີ່ໜ່ວຍພັກຍາດມາໄດ້ໃນໄລຍະຜ່ານມາ. ສຸດທ້າຍນີ້ຈະໃຫ້ບັນດາທ່ານໄປຮັບຊົມພິທີປາຖະກະຖາວັນຊາດສາທາລະນະລັດສັງຄົມນິຍົມຫວຽດນາມຄົບຮອບ 80 ປີ. ໃນອາທິດຜ່ານມານີ້ ທີ່ສູນກາງແນວລາວສ້າງຊາດ ໄດ້ຈັດພິທີປາຖະກະຖາວັນຊາດແຫ່ງສາທາລະນະລັດສັງຄົມນິຍົມຫວຽດນາມຄົບຮອບ 80 ປີ, ວັນທີ 2 ກັນຍາ 1945 ຫາວັນທີ 2 ກັນຍາ 2025 ເປັນກຽດເຂົ້າຮ່ວມຂອງທ່ານ ຄຳຜອຍ ວັນນະສານ ກຳມະການສູນກາງພັກ, ຮອງເລຂາຄະນະພັກ, ຮອງປະທານສູນກາງແນວລາວສ້າງຊາດ, ມີບັນດາທ່ານກຳມະການສູນກາງແນວລາວສ້າງຊາດ, ຮອງປະທານສູນກາງແນວລາວສ້າງຊາດບໍ່ປະຈຳການ, ບັນດາທ່ານຫົວໜ້າ, ຮອງຫົວໜ້າຫ້ອງການ, ກົມ ແລະ ສູນຄົ້ນຄວ້າ ແລະ ຝຶກອົບຮົມ, ຕະຫຼອດຮອດພະນັກງານລັດຖະກອນ ແລະ ຜູ້ສູງອາຍຸເຂົ້າຮ່ວມ. ເປັນກຽດປາຖະກະຖາໂດຍທ່ານ ບົວເງິນ ຊາພູວົງ ກຳມະການສູນກາງແນວລາວສ້າງຊາດ, ສິນລະປິນແຫ່ງຊາດ, ຮອງປະທານສະມາຄົມມິດຕະພາບລາວຫວຽດນາມຂັ້ນສູນກາງ, ຫົວໜ້າຄະນະຂົນຂວາຍປະຊາຊົນຂອງສູນກາງແນວລາວສ້າງຊາດ, ເຊິ່ງທ່ານໄດ້ຫວນຄືນຄວາມເປັນມາວັນສະຖາປະນາສາທາລະນະລັດສັງຄົມນິຍົມຫວຽດນາມຄົບຮອບ 80 ປີ, 2 ກັນຍາ 1945 ຫາ 2025 ໂດຍໄດ້ຍົກໃຫ້ເຫັນສາມເນື້ອໃນໃຫຍ່ເປັນຕົ້ນ: ໜຶ່ງ, ຄວາມໝາຍຄວາມສຳຄັນຂອງການປະຕິວັດເດືອນສິງຫາ 1945 ທີ່ໄດ້ສົ່ງຜົນສະທ້ອນອັນໃຫຍ່ຫຼວງໃນການສ້າງເງື່ອນໄຂ ແລະ ກາລະໂອກາດໃຫ້ແກ່ການປະຕິວັດຢູ່ຫວຽດນາມ, ໂດຍໄດ້ທຳລາຍຕ່ອງໂສ້ຂອງຄວາມເປັນຂ້າທາດແກ່ຈັກກະພັດລ່າເມືອງຂຶ້ນແບບເກົ່ານັບເປັນເວລາຫຼາຍສິບປີນັ້ນລົງ, ພ້ອມທັງປະກາດເອກະລາດ ແລະ ກ້າວສູ່ສັງກາດໃໝ່, ໂດຍແມ່ນພັກນຳພາເຊິ່ງມີປະທານ ໂຮຈິມິນ ເປັນຜູ້ນຳ. ສອງ, ຜົນງານ 80 ປີແຫ່ງການກໍ່ສ້າງ, ປົກປັກຮັກສາ ແລະ ພັດທະນາປະເທດຊາດຫວຽດນາມ, ເຊິ່ງທ່ານໄດ້ເນັ້ນສີ່ເນື້ອໃນເຊັ່ນວ່າ: ໄຊຊະນະອັນໃຫຍ່ຫຼວງໃນການທ້ອນໂຮມປະເທດຊາດ, ການປະຕິບັດພັນທະສາກົນ, ການນຳພາປະເທດຊາດກ້າວສູ່ເສັ້ນທາງສັງຄົມນິຍົມ, ຜົນສຳເລັດການນຳພາປ່ຽນແປງໃໝ່ມີຫຼັກການຂອງພັກເປັນເວລາສີ່ທົດສະວັດຜ່ານມາ, ໄດ້ພິສູດໃຫ້ເຫັນໝາກຜົນຮອບດ້ານໃນການພັດທະນາປະເທດເປັນຕົ້ນ ການສ້າງລັດແຫ່ງກົດໝາຍສັງຄົມນິຍົມ. ສາມ, ທ່ານໄດ້ຍົກໃຫ້ເຫັນມູນເຊື້ອໝາກຜົນຂອງການພົວພັນຮ່ວມມືແບບພິເສດ ຫວຽດນາມ-ລາວ ໃນຕະຫຼອດໄລຍະຜ່ານມາ, ໂດຍແມ່ນບັນພະບຸລຸດຫວຽດນາມ-ລາວເປັນຜູ້ກໍ່ຕັ້ງໄວ້, ເຊິ່ງສອງພັກ, ສອງລັດ, ສອງກອງທັບ ແລະ ປະຊາຊົນສອງຊາດ ເຄີຍຊ່ວຍເຫຼືອເຊິ່ງກັນແລະກັນ, ຮ່ວມຄຸ້ມຄອງດຽວກັນ, ຕີສັດຕູໂຕດຽວກັນ ແລະ ມີພັກຄອມມູນິດອິນໂດຈີນອັນດຽວ ໃນການກໍ່ຕັ້ງພັກຕົນ ແລະ ນຳພາຍາດເອົາໄຊຊະນະເປັນກ້າວໆມາ. ພາຍຫຼັງສາທາລະນະລັດປະຊາທິປະໄຕປະຊາຊົນລາວໄດ້ຮັບການປົດປ່ອຍໃນປີ 1975, ສອງປະເທດໄດ້ລົງນາມສົນທິສັນຍາມິດຕະພາບ ແລະ ການຮ່ວມມືນຳກັນ. ຈາກນັ້ນມາຮອດປັດຈຸບັນ, ສາຍພົວພັນ ແລະ ຄວາມສາມັກຄີພິເສດຂອງສອງປະເທດ ຍິ່ງໄດ້ຮັບການເພີ່ມພູນຄູນສ້າງທັງລວງກວ້າງ ແລະ ລວງເລິກ. ພ້ອມກັນນີ້, ທ່ານກໍໄດ້ຍົກບາງທິດທາງກ່ຽວກັບການພົວພັນຮ່ວມມືຫວຽດນາມ-ລາວໃນໄລຍະຕໍ່ໜ້າຕື່ມອີກ. ທ່ານຜູ້ຊົມ, ທີ່ບັນດາທ່ານໄດ້ຮັບຊົມຜ່ານໄປທັງໝົດນັ້ນ ແມ່ນຜົນງານການເຄື່ອນໄຫວວຽກງານຕ່າງໆຂອງແນວລາວສ້າງຊາດ ທີ່ທາງລາຍການໄດ້ນຳມາສະເໜີໃຫ້ບັນດາທ່ານໄດ້ຕິດຕາມຮັບຊົມໃນອາທິດນີ້. ເວລາກໍໃກ້ຈະໝົດລົງແລ້ວ, ຖ້າຫາກບັນດາທ່ານສົນໃຈ ຫຼື ຢາກຕຳໜິຕິຊົມຕ່າງໆ ກໍສາມາດໂທລະສັບມາໄດ້ທີ່ໝາຍເລກ 021218966 ຫຼື ໝາຍເລກທີ່ສະແດງຢູ່ເທິງໜ້າຈໍນີ້. ທາງລາຍການຈະນຳເອົາຄຳຕຳໜິຕິຊົມຂອງບັນດາທ່ານໄປປັບປຸງລາຍການຂອງພວກເຮົາໃຫ້ດີຂຶ້ນກວ່າເກົ່າ. ນອກຈາກນັ້ນ, ບັນດາທ່ານກໍຍັງສາມາດຕິດຕາມການເຄື່ອນໄຫວຕ່າງໆຂອງແນວລາວສ້າງຊາດ ໄດ້ຈາກເວັບໄຊສູນກາງແນວລາວສ້າງຊາດ www.lfnd.gov.la. ນອກຈາກນັ້ນກໍມີເຟສບຸກ ກໍຄືຂ່າວສານແນວໂຮມ ແລະ ແອັບພລິເຄຊັນ LFND. ສຳລັບມື້ນີ້ ພິທີກອນພ້ອມດ້ວຍທີມງານລາວສ້າງຊາດ ຕ້ອງຂໍລາທ່ານຜູ້ຊົມໄປກ່ອນ. ໄວ້ພົບກັນໃໝ່ໃນອາທິດໜ້າ ວັນ ແລະ ເວລາອັນດຽວກັນ. ສຳລັບມື້ນີ້ກ່າວຄຳວ່າສະບາຍດີ.